ມອບຄືນໃຫ້ທາງນາຍບ້ານຄືເກົ່າຫັ້ນແຫຼະ ກະດູແລເອົາ ກະໃຫ້ນາຍບ້ານເປັນສັກຂີພິຍານໃຫ້ນຳກັນເນາະ. ກະຄືວ່າ ອັນຊັບສິນ ອັນສົມບັດນີ້ ໂດຍ ກະຄືຜູ້ໃຫຍ່ເພິ່ນແນະນຳມາເດີ ໂດຍ ແນະນຳມາວ່າ ດິນຕອນນີ້ ເຮືອນຫຼັງນີ້ ໂດຍ ໃຫ້ເປັນຂອງອາດິວກັບອໍນິວເນາະ. ໂດຍ ຖ້າເກີດວ່າຜິດຖຽງກັນກະຄືວ່າໄປແຕ່ໂຕ ໂດຍ ແມ່ນບໍ່? ບໍ່ຕ້ອງໄປແບ່ງວ່າ ສົມບັດອີ່ຫຍັງ ມັນບໍ່ແມ່ນສົມບັດເດີ ມັນບໍ່ແມ່ນອັນສົມບັດຂອງຊຸມເຈົ້າ ໂດຍ ແມ່ນບໍ່ແລະ? ຄືມັນເປັນອັນຂອງຜູ້ໃຫຍ່ເພິ່ນບໍລິຈາກເນາະ ຊ່ວຍເຫຼືອ ຢາກໃຫ້ຢູ່ກັນໄປ ຢາກໃຫ້ຊຸມເຈົ້າຮັກແພງກັນເດີ ໂດຍ ຢູ່ກັນໄປຈົນຊົ່ວລູກຊົ່ວຫຼານເນາະ ໂດຍ ຖ້າເກີດວ່າເຮົາຕັດສິນໃຈວ່າເຮົາຢູ່ກັບເມຍບໍ່ໄດ້ເນາະ ເຮົາບໍ່ມ່ວນແລ້ວ ເຮົາກະໄປ ກະບໍ່ໃຫ້ມາຂາຍໂຕນີ້ວ່າເປັນສິນສົມສ້າງນຳກັນ ມັນບໍ່ແມ່ນເດີ ໂດຍ ໂຕນີ້ກະມອບໃຫ້ລູກໃຫ້ເມຍຢູ່ຕໍ່ໄປ ໂດຍ ເນາະ ກະຄືຜົວຊິ ອັນ ແບບວ່າຕັດສິນໃຈວ່າຢາກໄດ້ເມຍໃໝ່ ກະຄືວ່າໄປເລີຍ ໄປແຕ່ໂຕ ໂດຍ ເນາະ ແລ້ວກະບໍ່ໃຫ້ມີບັນຫາວ່າ ໂອ້ຍ ຕ້ອງມາແບ່ງຂາຍ ໂດຍ ອັນສິນສົມບັດໂຕນີ້ ມັນບໍ່ແມ່ນສິນສົມບັດສູ່ເຈົ້າຫານຳກັນເນາະ ມັນເປັນ ເນາະ ພີ່ນ້ອງ ຫຼັງຈາກທີ່ວ່າທາງອ້າຍແກ້ວເນາະ ກະໄດ້ຂຶ້ນເຮືອນຂຶ້ນຊານ ເສັດສິ້ນເປັນທີ່ຮຽບຮ້ອຍເນາະ ທາງບ່າວຫຼ້າກະດີໃຈ ດີມົກດີໃຈນຳຊຸມເພິ່ນເນາະ ແລ້ວກະຄອບຄົວທາງອ້າຍແກ້ວເພິ່ນເນາະ ແລະມື້ນີ້ກະທາງບ່າວຫຼ້າກະໄດ້ເຊີນທາງນາຍບ້ານເນາະ ຄືວ່າເຊີນທາງນາຍບ້ານມາຮ່ວມໃນການຂຶ້ນເຮືອນຊານຂອງອ້າຍແກ້ວເພິ່ນ ພີ່ນ້ອງເອີຍເນາະ. ຈະມອບໝາຍເນາະ ໃຫ້ທາງນາຍບ້ານຕໍ່ເນາະ ເພາະວ່າບ້ານອ້າຍແກ້ວກັບບ່ອນທີ່ລາວມາຢູ່ນີ້ມັນໄກກັນ ແລ້ວກະລາວກະຊິເຂົ້າທາງເຈັດສຸມບໍ່ ຫຼືວ່າຊິເຂົ້າທາງອັນບ້ານນາທອງຄືເກົ່າ. ຖ້າຊິເຂົ້າທາງນາທອງຄືເກົ່າ ເຮົາກະຊິໄດ້ມອບໝາຍໃຫ້ທາງອັນບ້ານ ຫຼືວ່າຄະນະບ້ານນາທອງເພິ່ນ ເຖົ້າແກ່ນາຍໂຮມເພິ່ນຄືເກົ່າເນາະ ເພາະວ່າເພິ່ນກະມາເປັນທີ່ຮຽບຮ້ອຍ ຄືຢ່າງທີ່ບ່າວຫຼ້າເວົ້າກັນແຫຼະເນາະ. ເມື່ອເກີດອັນບັນຫາພາຍພາກໜ້າ ເຮົາກະບໍ່ຮູ້ເນາະວ່າອ້າຍແກ້ວມາຢູ່ແບບໃດເນາະ. ກະຖືວ່າອ້າຍແກ້ວເພິ່ນກະຊິໄດ້ເຂົ້າໄປຢູ່ໃນອັນໝູ່ບ້ານເນາະ ກະເປັນວຽກເປັນງານອີ່ຫຍັງ ເພິ່ນກະຢາກຈະໃຊ້ງານທາງລູກບ້ານເພິ່ນ ພີ່ນ້ອງເອີຍເນາະ. ກະເລີຍເຊີນໃຫ້ເພິ່ນມາເປັນອັນເຈົ້າພາບເນາະ ແຕ່ເພິ່ນກະມາບໍ່ທັນ ເພາະວ່າເພິ່ນເຮັດໄຮ່ເຮັດນາ ພີ່ນ້ອງ ເພິ່ນກະມາສາຍ ມານຳຫຼັງໝູ່. ແລກໆກະວ່າຊິອັນເຮັດໃນຄລິບຕອນເພິ່ນຂຶ້ນເຮືອນ ພີ່ນ້ອງເອີຍ ແຕ່ວ່າເພິ່ນມານຳຫຼັງເນາະ ພີ່ນ້ອງ ຄືວ່າມາຕາມຫຼັງໝູ່ ພີ່ນ້ອງເອີຍ ກະເລີຍເວົ້າບໍ່ທັນ ກະເລີຍຊິມາມອບໝາຍໃຫ້ເພິ່ນໃໝ່ອີກທີໜຶ່ງເນາະ ພີ່ນ້ອງ. ຫຼັງຈາກທີ່ວ່າເຮືອນເພິ່ນເສັດທຸກຢ່າງ ເພິ່ນກະເສັດແລ້ວເບິດແລ້ວ ຖົມທີ່ຖົມທາງ ກະເຫຼືອແຕ່ຫ້ອງນ້ຳ ພີ່ນ້ອງເອີຍ. ກະຊິມອບໝາຍໃຫ້ທາງບ່າວພອນດຳເນີນການຕໍ່ໄປເນາະ ຫ້ອງນ້ຳກະເນາະ ກະຊິໃຫ້ເພິ່ນຫາຊ່າງຫາຫຍັງມາເຮັດ ໃນເມື່ອທຸກສິ່ງທຸກຢ່າງມັນຄົບເບິດແລ້ວ ມີແຕ່ຂາດຊ່າງເນາະ ພີ່ນ້ອງເນາະ. ໂອເຄ ບ່າວຫຼ້າກະຈະໄດ້ຂຶ້ນໄປຢ້ຽມຢາມເພິ່ນເລີຍເນາະ ໄປມອບໝາຍໃຫ້ທາງບ້ານເພິ່ນຄືນ ພີ່ນ້ອງເອີຍເນາະ. ໂອ້ ເພິ່ນກະມາຖ້າດົນເຕີບແລ້ວເນາະ ພີ່ນ້ອງ. ສະບາຍດີເດີ ສະບາຍດີທັງຫຼາຍ ສະບາຍດີ ໂດຍ ສະບາຍດີ ສະບາຍດີ ສະບາຍດີອ້າຍແກ້ວ. ເປັນຈັ່ງໃດເນາະ? ໂດຍ ນາຍບ້ານ ຢູ່ດີມີແຮງເນາະ. ໂດຍ ໂດຍ ກະຄືວ່າເຮັດວຽກໄຮ່ວຽກນາເນາະ ກະມາສວຍແດ່ເນາະ. ໂດຍ ໂດຍ ເວລາມາຮ່ວມ ໂດຍ ສະຫຼະເວລາມາຮ່ວມເນາະ. ໂດຍ ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ເປັນຈັ່ງໃດເຂົ້ານ້ຳຕຳປາປີນີ້ ດຳນາເນາະ ນາຍບ້ານ? ໂດຍ ແມ່ນ ມັນກະຍາກວຽກງານນີ້ ແຕ່ລະຄົນຍາມນີ້ ຍາດມາ ເພາະວ່າຊ່ວງນີ້ມັນກະເປັນຊ່ວງໄຮ່ຊ່ວງນາເນາະ. ໂດຍ ໂດຍ ເຮົາກະບໍ່ຕິເພິ່ນ ພີ່ນ້ອງເອີຍ ທາງນາຍບ້ານເພິ່ນກະອັນຕ້ອງໄປເຮັດໄຮ່ເຮັດນາ ເພາະວ່າລະດູການມັນເນາະ. ແມ່ນໆ ກະຄືມາມື້ນີ້ກະບໍ່ມີຫຍັງຫຼາຍດອກ ພີ່ນ້ອງເນາະ. ທາງບ່າວຫຼ້າກະມີຜູ້ໃຫຍ່ເພິ່ນກະມອບໝາຍໃຫ້ທາງບ່າວຫຼ້າດຳເນີນການກ່ຽວກັບເຮືອນຊານເນາະ. ໂດຍ ໂດຍ ແມ່ນ ອັນກະປະສົບຄວາມສຳເລັດ ເສັດສິ້ນເປັນທີ່ຮຽບຮ້ອຍເນາະ. ໂດຍ ກະຖືວ່າໄດ້ເຮືອນຫຼັງເປັນຫຼັງວ່າຊັ້ນຊະ ໄດ້ທັງທີ່ດິນ ໄດ້ທັງເຮືອນເນາະ ໄດ້ຄົບທຸກສິ່ງທຸກຢ່າງແຫຼະເນາະ. ເຮົາກະເລີຍຢາກສອບຖາມເນາະ ທາງນາຍບ້ານເນາະ ກະໃນເມື່ອວ່າອັນອ້າຍແກ້ວກະຍັງເປັນລູກບ້ານເຈົ້າເນາະ. ໂດຍ ໂດຍ ແມ່ນ ໂດຍ ໂດຍ ນັ້ນແຫຼະ ກະຄືວ່າຫຼັງຈາກທີ່ວ່າເຮົາໄດ້ຊ່ວຍເພິ່ນເນາະ ກະຕັ້ງແຕ່ແລກເນາະ ຈົນຮອດປັດຈຸບັນເນາະ ກະວຽກງານຂອງເຮົາກະໄດ້ສຳເລັດເກືອບຮ້ອຍແລ້ວເນາະ ກະເຫຼືອແຕ່ຫ້ອງນ້ຳເນາະ. ໂດຍ. ຫ້ອງນ້ຳກະອີກປະມານທິດໜຶ່ງກະໜ້າຈະແລ້ວເນາະ. ໂດຍ. ຊິໃຫ້ທາງບ່າວພອນເພິ່ນດຳເນີນການຫ້ອງນ້ຳເນາະ. ໂດຍ. ຄັນແລ້ວແລ້ວກະອ້າຍແກ້ວກະຊິໃຫ້ເພິ່ນໄປເຮັດໄຮ່ໄຖນາຄືເກົ່າເນາະ. ໂດຍ. ເພາະວ່າລະດູການລົງໄຮ່ລົງນາ ຖ້າມີພີ່ມີນ້ອງບ່ອນໃດທີ່ເພິ່ນມີໄຮ່ມີນາເຮັດ ເຈົ້າກະໄປເຮັດນຳເພິ່ນເດີ. ໂດຍ. ອາໄສອັນກິນເຂົ້າໃນອັນແບບຄັ້ງຕໍ່ໄປເນາະ. ໂດຍ. ເພາະວ່າເຮົາໄປຊ່ອຍເພິ່ນ ເພິ່ນໃຫ້ເທົ່າໃດກໍເອົາເນາະ ເຮົາບໍ່ມີໄຮ່ບໍ່ມີນາເນາະ. ໂດຍ. ແມ່ນແຫຼະ ກໍມອບໝາຍໃຫ້ເຈົ້າ. ໂດຍ. ໄປເຮັດວຽກເຮັດງານນຳຊຸມເພິ່ນ ລະດູການນີ້ກະ ເພິ່ນບາງຄົນກະອັນໄປຊ່ອຍເຫື່ອຊ່ອຍແຮງ ເພິ່ນກະຊິໃຫ້ແລ້ວເນາະ ເພິ່ນກະຂາດແຄນຕອນນີ້ເນາະ. ມີພີ່ມີນ້ອງເພິ່ນຊວນໄປກະໄປເຮັດເອົາເດີ. ໂດຍ. ບາງບ່ອນກະຖ້າມີເງິນຊື້ຜອກຊື້ປຸຍໃຫ້ເພິ່ນກະ ຄືມີແຕ່ວ່າເຈົ້າກະຊື້ໃຫ້ຈັກສອບຈັກໃດ ກະສ່ຳທີ່ເຮົາມີເນາະ. ໂດຍ. ກະບອກເພິ່ນວ່າເຮົາມີສ່ຳນີ້ສ່ຳນີ້ເນາະ. ໂດຍ. ແຕ່ກໍວ່າໃຫ້ເຈົ້າໄປນັ້ນແຫຼະ ໄປຊ່ວຍເຮັດວຽກເຮັດໄຮ່ເຮັດນາ. ໂດຍ. ເພາະໃນເມື່ອເຮົາມີຄົບທຸກຢ່າງ. ໂດຍ. ອັນເຮືອນຢູ່ ເຮືອນອາໄສແມ່ນບໍ່? ໂດຍ. ແຕ່ກ່ອນເຮົາບໍ່ມີຫຍັງເລີຍເນາະ. ໂດຍ. ສົ້ງເສື້ອຄາຄີງແມ່ນບໍ່? ໂດຍ. ໂດຍ ກໍຖືວ່າຕອນນີ້ເຮົາມີທຸກຢ່າງ. ໂດຍ. ໂດຍ ກໍຖືວ່າທາງທີມງານເນາະ ບ່າວຫຼ້າເນາະ ສາຍບຸນຄຸນນະທຳ ແລະກະຜູ້ໃຫຍ່ທຸກໆຄົນທີ່ວ່າຊ່ວຍເຫຼືອເຈົ້າມາເນາະ. ໂດຍ. ກໍປະສົບຄວາມສຳເລັດເນາະ. ໂດຍ. ຜູ້ທີ່ຊ່ວຍເຈົ້າໜັກໜາກະເນັ້ນຢາກໃຫ້ເຈົ້າມີອັນເຮືອນຢູ່. ໂດຍ. ເນາະ ທີ່ແບບຖາວອນເນາະ. ໂດຍ. ຖາວອນບໍ່ສ່ຳນີ້? ໂດຍ. ພໍໃຈຢູ່ບໍ່ສ່ຳນີ້? ພໍໃຈ. ພໍໃຈເນາະ. ໂດຍ. ເຄີຍຄິດເຄີຍຝັນບໍ່ວ່າຊິສ່ຳນີ້? ບໍ່. ໃນເມື່ອເຮົາມີຄົບທຸກຢ່າງ ແລະເຮົາບໍ່ມີແຕ່ຢ່າງດຽວຄືເຂົ້າກິນ ແລ້ວເຮົາຊິເຮັດຈັ່ງໃດບາດນີ້? ກໍໄປຫາຊ່ອຍເພິ່ນ. ນັ້ນແຫຼະ. ໂດຍ. ກໍຄື ໄປດຳ ເຮົາຊ່ອຍ ໄຮ່ດຳນາ. ໂດຍ. ໄປຊ່ອຍເຂົາເຈົ້າ. ໂດຍ ດີແຫຼະ. ໂດຍ. ຖ້າເຈົ້າຄິດໄດ້ແບບຊີ້ກໍດີ. ໂດຍ. ເຮົາກໍມີແຕ່ຢາກບອກເຈົ້າໄປໃນທາງທີ່ດີເນາະ. ໂດຍ. ກໍນີ້ແຫຼະ ຄືຈັ່ງວ່າເຮົາເຊີນທາງນາຍບ້ານມາເພາະຫຍັງ? ໂດຍ. ເພາະວ່າເຮົາກໍຢາກໃຫ້ທາງນາຍບ້ານນີ້ຮັບຮູ້ນຳເນາະ. ໂດຍ. ເພາະວ່າອັນ ທາງອັນບ່າວຫຼ້າເນາະ ແລ້ວກະທີມງານທຸກຄົນເນາະ. ໂດຍ. ໄດ້ຊ່ວຍເຈົ້າເຖິງພັ່ງເຖິງພາຍແລ້ວເດີ. ໂດຍ. ເຖິງພັ່ງແລ້ວເນາະ. ໂດຍ. ເຈົ້າກໍບໍ່ໄດ້ເວ້ງວ້າງ ເຈົ້າກໍບໍ່ໄດ້ເດືອດຮ້ອນອີ່ຫຍັງ ບ່ອນຢູ່ບ່ອນອາໄສ ແມ່ນບໍ່ແຫຼະ? ໂດຍ. ເນາະ ກໍຕ້ອງໃຫ້ເຈົ້າອັນຄິດເອົາເນາະວ່າ ຍັງເຫຼືອຕົວໃດທີ່ວ່າເຮົາບໍ່ມີ ກໍມີແຕ່ຕົວດຽວນັ້ນແຫຼະ ຄື ໂດຍ. ເຂົ້າເນາະ. ໂດຍ. ດຽວນີ້ເຈົ້າຄິດວ່າຕົວໃດແດ່ເຈົ້າບໍ່ມີ? ເອົາ ເຂົ້າກິນຫັ້ນລະ. ນັ້ນແຫຼະ ຄືນ້ຳບາດານ. ໂດຍ. ຫ້ອງນ້ຳ. ໂດຍ. ເຮືອນ. ໂດຍ. ດິນ. ໂດຍ. ໃນສ່ວນໜຶ່ງກໍມີກວ້າງຂວາງ ພໍໃຫ້ເຈົ້າໄດ້ປູກໄດ້. ໂດຍ. ໝາກພິກຜັກພາຍ ຄືເຮົາເວົ້າກັນເນາະ. ໂດຍ. ເຄື່ອງປູກຈັກໜ້ອຍນີ້ເຈົ້າໄປດຳເນີນການເລີຍເດີ. ໂດຍ. ທີ່ວ່າເຈົ້າເອົາໝາກກ້ວຍໝາກຫຍັງກໍມີໄວ້ເບິດ. ໂດຍ. ທາງບ່າວສັນຍາ ຫຼືຫຍັງກໍຊື້ແມ່ນບໍ່? ຊື້ມາໃຫ້ເຈົ້າເບິດແມ່ນບໍ່? ແມ່ນ. ເຈົ້າກໍດູແລເອົາເນາະ. ໂດຍ. ມີແຕ່ນີ້ແຫຼະ ເຮົາກໍຢາກມອບໝາຍໃຫ້ເຈົ້າສູ້ຕໍ່ໄປ. ໂດຍ. ໂດຍ ແບບວ່າຫາເຂົ້າຫານ້ຳ. ໂດຍ. ມາລ້ຽງລູກຕໍ່ໄປເນາະ. ໂດຍ. ລ້ຽງລູກລ້ຽງເມຍເນາະ. ໂດຍ. ສິ່ງສຳຄັນທີ່ສຸດຄືເຮົາຢາກອັນມອບໝາຍໃຫ້ທາງນາຍບ້ານເນາະ ກໍຄືລູກບ້ານເຈົ້າ ເຮົາກໍໄດ້ຊ່ວຍປະສົບສຳເລັດແລ້ວເນາະ. ໂດຍ. ກໍມີແຕ່ວ່າໃຫ້ຊຸມເຈົ້າມີຫຍັງກະອັນບອກເຕືອນເອົາທາງອັນ ໂດຍ ໂດຍ. ອັນລູກບ້ານເຈົ້າເນາະ. ໂດຍ ໂດຍ ກະເຮົາກະຢາກເນັ້ນໜັກວ່າ ອັນສິ່ງທີ່ເຮົາຊ່ວຍໄປນີ້ ມັນເປັນອັນດິນມີເຮືອນມີຫຍັງເນາະ ກະຢາກໃຫ້ຊຸມເພິ່ນຢູ່ກັນແບບມີຄວາມສຸກຕໍ່ໄປເນາະ. ໂດຍ ໂດຍ. ກະແບບວ່າຢູ່ນຳລູກນຳເຕົ້າ ບໍ່ໃຫ້ຜິດຖຽງກັນເດີ. ໂດຍ. ກະນີ້ແຫຼະ ຖ້າຢູ່ແບບບໍ່ມີບັນຫາ ໂດຍ. ກະພາກັນຢູ່ໄປນັ້ນແຫຼະ ຊົ່ວລູກຊົ່ວຫຼານ ຢູ່ກັນໄປເລື້ອຍໆເລີຍ. ໂດຍ. ເນາະ ແຕ່ວ່າເຮົາກະຢາກບອກຄືນໄປໜ້ອຍໜຶ່ງເນາະ. ໂດຍ. ຖ້າເກີດວ່າ ຄືອ້າຍແກ້ວ ຍົກຕົວຢ່າງເນາະ. ໂດຍ ໂດຍ. ມີບັນຫາກັບຄອບຄົວຊີ້ນະ. ໂດຍ. ເນາະ ແບບວ່າອັນຫຼັງຈາກຊຸມເຮົາອອກໄປແລ້ວເນາະ ບໍ່ໄດ້ຊ່ວຍຫຍັງ ກັບມາມີບັນຫາ ກະມອບຄືນໃຫ້ທາງນາຍບ້ານຄືເກົ່າຫັ້ນແຫຼະ ກະດູແລເອົາ ກະໃຫ້ນາຍບ້ານເປັນສັກຂີພິຍານໃຫ້ນຳກັນເນາະ. ກໍຄືວ່າອັນຊັບສິນອັນສົມບັດນີ້ ໂດຍ. ກໍຄືຜູ້ໃຫຍ່ເພິ່ນແນະນຳມາເດີ. ໂດຍ. ແນະນຳມາວ່າ ດິນຕອນນີ້ ເຮືອນຫຼັງນີ້ ໂດຍ. ໃຫ້ເປັນຂອງອາດິວກັບອໍນິວເນາະ. ໂດ ໂດຍ. ຖ້າເກີດວ່າຜິດຖຽງກັນກະຄືວ່າໄປແຕ່ໂຕ. ໂດຍ. ແມ່ນບໍ່? ບໍ່ຕ້ອງໄປແບ່ງວ່າ ສົມບັດອີ່ຫຍັງ ມັນບໍ່ແມ່ນສົມບັດເດີ ມັນບໍ່ແມ່ນອັນສົມບັດຂອງຊຸມເຈົ້າ. ໂດຍ. ແມ່ນບໍ່ແລະ? ຄືມັນເປັນອັນຂອງຜູ້ໃຫຍ່ເພິ່ນບໍລິຈາກເນາະ ຊ່ວຍເຫຼືອ ຢາກໃຫ້ຢູ່ກັນໄປ ຢາກໃຫ້ຊຸມເຈົ້າຮັກແພງກັນເດີ. ໂດຍ. ຢູ່ກັນໄປຈົນຊົ່ວລູກຊົ່ວຫຼານເນາະ. ໂດຍ. ຖ້າເກີດວ່າເຮົາຕັດສິນໃຈວ່າເຮົາຢູ່ກັບເມຍບໍ່ໄດ້ເນາະ ເຮົາບໍ່ມ່ວນແລ້ວ ເຮົາກໍໄປ ກໍບໍ່ໃຫ້ມາຂາຍໂຕນີ້ວ່າເປັນສິນສົມສ້າງນຳກັນ ມັນບໍ່ແມ່ນເດີ. ໂດຍ. ໂຕນີ້ກໍມອບໃຫ້ລູກໃຫ້ເມຍຢູ່ຕໍ່ໄປ. ໂດຍ. ເນາະ ກໍຄືຜົວຊິອັນ ແບບວ່າຕັດສິນໃຈວ່າຢາກໄດ້ເມຍໃໝ່ ກໍຄືວ່າໄປເລີຍ ໄປແຕ່ໂຕ. ໂດຍ. ເນາະ ແລ້ວກໍບໍ່ໃຫ້ມີບັນຫາວ່າ ໂອ້ຍ ຕ້ອງມາແບ່ງຂາຍ. ໂດຍ. ອັນສິນສົມບັດໂຕນີ້ມັນບໍ່ແມ່ນສິນສົມບັດຊຸມເຈົ້າຫານຳກັນ. ໂດຍ. ເນາະ ມັນເປັນຂອງຜູ້ໃຫຍ່ທີ່ຊ່ວຍເຫຼືອຊຸມເຈົ້າມາໃຫ້ຢູ່ຊົ່ວລູກຊົ່ວຫຼານເນາະ. ໂດຍ. ກັບຖືວ່າຊຸມເຈົ້າບໍ່ຢູ່ກໍໃຫ້ລູກຊາຍຢູ່ ຜູ້ຍັງນ້ອຍ ຖ້າເຈົ້າຂາຍ ລູກຊິຢູ່ຈັ່ງໃດຊະ? ກໍບໍ່ມີ. ຫັ້ນເດ້ ສອງຄົນຫັ້ນເດ້ ລູກກັບເມຍເດ້ຊະ. ໂດຍ. ຖ້າເຈົ້າແບ່ງກັນແລ້ວ ມັນຊິແບ່ງກັນໄດ້ບໍ່? ດິນກໍບໍ່ໄດ້ຫຼວງບໍ່ໄດ້ຫຼາຍປານໃດ ແມ່ນບໍ່ນາຍບ້ານ? ໂດຍ. ອັນນີ້ຂ້ອຍເວົ້າຖືກຢູ່ບໍ່ນາຍບ້ານ? ໂດຍ ໂດຍ ຖືກຢູ່. ກະເປັນຫຼັກຖານນຳກັນເນາະ. ໂດຍ ແມ່ນ. ຖ້າເກີດວ່າມີບັນຫາມື້ໜ້າມື້ໃນເນາະ ເຮົາກໍຊິໄດ້ເອົາຄລິບນີ້ແຫຼະມາແກ້ເນາະ. ໂດຍ ໂດຍ. ເນາະ ກໍຄືເຈົ້າເປັນຫຼັກຖານໃຫ້ເນາະ. ໂດຍ. ຜູ້ເປັນນາຍບ້ານເນາະ. ເປັນນາຍບ້ານ ແລ້ວກໍ ໂດຍ ທາງ ປກສ ຫົວໜ້າ ປກສ ບ້ານ. ໂດຍ ນັ້ນແຫຼະ ຄືນາຍບ້ານບ້ານນາທອງ. ໂດຍ. ເນາະ ແລ້ວກໍອັນ ປກສ ບ້ານນາທອງເນາະ. ໂດຍ. ແຕ່ວ່ານີ້ແຫຼະສຳຄັນສຸດກໍຄື ອັນນ່າ ບັນຫາຄອບຄົວ. ໂດຍ. ມອບໃຫ້ເຈົ້າ. ໂດຍ. ເປັນຜູ້ເສົາຫຼັກເນາະ. ໂດຍ. ມີຫຍັງກະເຊື່ອຟັງນາຍບ້ານເພິ່ນ. ໂດຍ. ເນາະ ເປັນຄົນອັນ ຂໍອະນຸຍາດນຳເນາະ. ໂດຍ. ເກີດມີຄົນລົ້ມຄົນຕາຍໃນບ້ານເນາະ. ໂດຍ. ກະໃຫ້ເຈົ້າເປັນຜູ້ນຳຄອບຄົວ ກະໄປຊ່ອຍເຫື່ອຊ່ອຍແຮງເຂົາ. ໂດຍ. ເນາະ ເພາະວ່າມັນເປັນວຽກຈຳເປັນເນາະ ວຽກໃນອັນໝູ່ບ້ານຊຸມຊົນເຮົາ. ໂດຍ. ເນາະ ກໍຖືວ່າໄກກະຢ່າມັນ. ໂດຍ. ເພາະວ່າເຮົາເຂົ້າໄປ ອັນ ເຮົາຍັງເຂົ້າບ້ານເດ້. ໂດຍ. ເຮົາຍັງຂຶ້ນຢູ່ກັບໝູ່ບ້ານອັນນາທອງຢູ່. ໂດຍ. ເຮົາກໍຈຳເປັນຕ້ອງໄປຊ່ວຍເຫຼືອເພິ່ນເນາະ. ໂດຍ. ເພາະວ່າເຮົາເປັນຫົວໜ້າຄອບຄົວ ເພາະວ່າເຮົາກໍບໍ່ມີພີ່ມີນ້ອງ. ເຈົ້າມີພີ່ມີນ້ອງບໍ່? ມີຢູ່ບໍ່? ກໍເອື້ອຍນ້ອງແທ້ໆກໍບໍ່ມີ. ຫັ້ນ ນີ້ແຫຼະຄືໃຫ້ເຈົ້າຄິດວ່າເອົາຊາວບ້ານ ເອື້ອຍນ້ອງໃນບ້ານແຫຼະ. ນັ້ນແຫຼະ ໃຫ້ເອົາຊາວບ້ານນະເປັນພີ່ເປັນນ້ອງ. ໂດຍ. ເພິ່ນບອກກໍໄດ້ກະຟັງຄວາມເພິ່ນ. ໂດຍ. ເນາະ ຄືອັນນີ້ຄືພໍ່ເຈົ້າ. ໂດຍ. ຖ້າເຈົ້າບໍ່ມີພໍ່ມີແມ່ ຄືນາຍບ້ານຄືພໍ່ເຈົ້າ. ແມ່ນ. ແມ່ນບໍ່ແຫຼະ? ໂດຍ. ນີ້ແຫຼະ ສາວວັນຄືກັນເດີ. ເປັນພໍ່ ເປັນເອື້ອຍເປັນນ້ອງຂ້ອຍ. ນັ້ນແຫຼະ ມີບັນຫາຫຍັງກໍຕ້ອງໄປປຶກສາທາງນາຍບ້ານ. ໂດຍ. ນັ້ນແຫຼະ ສິ່ງທີ່ຂ້ອຍຢາກບອກເຈົ້າທີ່ສຸດເນາະ. ໂດຍ. ຂ້ອຍພູມໃຈເດີ. ໂດຍ. ຂ້ອຍພູມໃຈທີ່ໄດ້ຊ່ວຍເຫຼືອເຈົ້າ. ໂດຍ. ຂໍໃຫ້ເຈົ້າເປັນຄົນດີສະເໝີຕົ້ນສະເໝີປາຍເດີ. ໂດຍ. ຖ້າຄົນດີແລ້ວຂ້ອຍຊ່ອຍໄດ້. ໂດຍ. ຖ້າຄົນບໍ່ດີແລ້ວຂ້ອຍບໍ່ມີຄວາມສາມາດທີ່ຈະຊ່ອຍໄດ້ເດີ. ໂດຍ. ເນາະ ກໍໃຫ້ຮູ້ນຳກັນສ່ຳນັ້ນເນາະ. ໂດຍ. ເອົ້າ ບ່າວຫຼ້າກໍໄດ້ທຳໜ້າທີ່ຂອງບ່າວຫຼ້າໄດ້ອັນເສັດສິ້ນກໍວ່າແມ່ນເນາະພີ່ນ້ອງເນາະ ກະດີມົກດີໃຈນຳເຈົ້າ. ໂດຍ. ໂດຍ ກະຄືຮູ້ໆນຳກັນເນາະ. ໂດຍ. ຖ້າເກີດວ່າເຮົາບໍ່ຢາກຢູ່ແຫຼະ ຄືເຮົາເວົ້າຫັ້ນແຫຼະ. ໂດຍ ແມ່ນໆ. ເຮົາຢາກໄປມີສ້າງຄອບຄົວໃໝ່ ກະມີແຕ່ໄປແຕ່ໂຕ. ໂດຍ. ເຈົ້າກະຄິດເຫັນລູກຂ້າງຫຼັງ. ໂດຍ. ແຄ່ນັ້ນແຫຼະ ວ່າໂຕນີ້ເຮົາໃຫ້ລູກເຮົາເນາະ. ໂດຍ. ເຮົາບໍ່ມີຫຍັງເລີຍ. ໂດຍ. ໃນເມື່ອແຕ່ກີ້ເຮົາກໍມາແຕ່ໂຕ. ແມ່ນ. ບໍ່ແມ່ນວ່າອັນນີ້ເປັນຂອງເຮົາ ບໍ່ແມ່ນ ເຮົາກໍບໍ່ໄດ້ເອົາ ມັນເປັນລູກ ອັນ ຂອງລູກຂອງເຕົ້າຂອງເຈົ້າເນາະ. ໂດຍ. ຖ້າເບິດອັນຊຸມເຈົ້າໄປ ກໍມີແຕ່ລູກຊຸມເຈົ້າສືບຕໍ່ໄປ. ໂດຍ. ນັ້ນແຫຼະ ໃຫ້ມັນເປັນແບບວ່າຄອບຄົວຖາວອນຮັກແພງກັນເດີ. ໂດຍ. ຂໍແຕ່ວ່າບໍ່ໃຫ້ເປັນຢ່າງນັ້ນກໍ ໂອ້ຍ ຢູ່ກັນແບບມີຄວາມສຸກເນາະ. ໂດຍ. ເຈົ້າກໍເປັນເສົາຫຼັກຂອງຄອບຄົວ. ໂດຍ. ມີແຕ່ວ່າວຽກງານກໍ ເຈົ້າເປັນເສົາຫຼັກ ກໍຄືໃຫ້ເຈົ້າເປັນຜູ້ນຳ. ໂດຍ. ຜູ້ນຳຂອງຄອບຄົວນີ້. ໂດຍ. ເນາະ ເປັນຫົວໜ້າຄອບຄົວ ກໍ ໂດຍ ດູແລອັນນີ້ແຫຼະ ສິ່ງທີ່ເພິ່ນມອບໃຫ້ໄດ້. ໂດຍ. ກໍມີແຕ່ວ່າຢູ່ກັນແບບ ນີ້ຄືກັນ ມີ ໂດຍ ຫຍັງໃຫ້ເພິ່ນມາບອກຫັ້ນນະ. ໂດຍ ໂດຍ. ນັ້ນແຫຼະ. ນັ້ນແຫຼະ. ມີຫຍັງບັດຂ້ອຍເຮັດບໍ່ຖືກກໍໃຫ້ເພິ່ນບອກເນາະ. ນັ້ນແຫຼະ ນັ້ນແຫຼະ. ທຸກຄົນ. ແມ່ນໆໆ ນີ້ແຫຼະ. ກໍຢາກໃຫ້ເປັນແບບນັ້ນ. ໂດຍ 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 ໂດຍ. ມີຫຍັງກໍມັນໄດ້ດີບໍ່ດີກໍໃຫ້ເພິ່ນມາບອກຫັ້ນນະ. ໂດຍ ໂດຍ ໂດຍ. ແມ່ນບໍ່? ນັ້ນແຫຼະ. ກະມີແຕ່ແນວນັ້ນເນາະ ນາຍບ້ານ. ໂດຍ. ກະຂໍຂອບມົກຂອບໃຈເນາະ. ແມ່ນ. ທາງນາຍບ້ານເພິ່ນ ເທື່ອຂ້ອຍກໍບໍ່ຮູ້ ຂ້ອຍກໍບໍ່ໄດ້ໄປ. ກະມີແຕ່ວ່າອັນ ນັ້ນແຫຼະ ໃຫ້ ຖ້າຂ້ອຍຮູ້ກໍແບບ ເພາະວ່າພໍ່ບ້ານເຮົາກໍໃຫ້ຮັບຮູ້ໝົດ. ໂດຍ ໃຫ້ເພິ່ນມາບອກໃຫ້ ໂດຍ ດຽວຂ້ອຍກໍເປັນເດັກນ້ອຍແດ່ ໂດຍ ເວົ້າງ່າຍເນາະ ໃຫ້ເພິ່ນມາບອກມາສອນໃຫ້ແລ້ວລະ ນັ້ນແຫຼະ ມັນຜິດມັນຖືກຫັ້ນນະ ເທົ່ານັ້ນ ນັ້ນແຫຼະ ໂດຍ ຖ້າເປັນຫຍັງມາກະເຮົາບໍ່ມີພີ່ມີນ້ອງ ກໍມີແຕ່ນາຍບ້ານນັ້ນແຫຼະ ເປັນພີ່ເປັນນ້ອງເຮົາ ຊາວບ້ານເນາະ ບໍ່ໃຫ້ເພິ່ນຖິ້ມຂ້ອຍ ນັ້ນແຫຼະ ເພິ່ນກໍບໍ່ຖິ້ມດອກ ຖ້າເຮົາບໍ່ຖິ້ມເພິ່ນເນາະ ກໍຈະ ແມ່ນເນາະ ພີ່ນ້ອງເອີຍ ຄືເກົ່າ ໂດຍ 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 ຢາກຈະໃຫ້ເພິ່ນດູແລຄືເກົ່ານັ້ນລະ ບໍ່ໃຫ້ຖິ້ມ ບໍ່ໃຫ້ປະຂ້ອຍ ນັ້ນ ນັ້ນແຫຼະ ຄືວ່າ ໂດຍ ເຮືອນຊານເຈົ້າກໍເບິ່ງວ່າແໜ້ນໜາຖາວອນ ໂດຍ ເພິ່ນຊ່ອຍເຕັມທີ່ເລີຍ ຍ້ອນຄວາມດີຂອງເຈົ້າເດີ ເຈົ້າຈຶ່ງໄດ້ຊ່ຳນີ້ເດີ ໂດຍ ຍ້ອນຄວາມດີຄວາມງາມຂອງເຈົ້າເດີ ສາວັນ ໂດຍ ກະຜູ້ໃຫຍ່ເພິ່ນກໍມອງເຫັນໃນຄວາມຈິງໃຈຂອງເຈົ້າ ຄວາມຢາກໄດ້ຢາກມີອີ່ຫຼີ ເພິ່ນຈຶ່ງໃຫ້ເນາະ ໂດຍ ນີ້ແຫຼະ ກໍພໍໃຫ້ໄປແລ້ວກໍບໍ່ຢາກໃຫ້ມີບັນຫາກັນເນາະ ໂດຍ ເຮົາກໍຢູ່ຮັກແພງລູກເມຍເນາະ ໂດຍ ຮັກແພງກັນເດີ ໂດຍ ເຮົາກໍບໍ່ມີຫຍັງຊິມອບໃຫ້ເຈົ້າ ນອກຈາກ ໂດຍ ຄວາມຈິງໃຈເດີ ໂດຍ ເຮົາຈິງໃຈ ເຮົາຄິດເບິ່ງ ເຮົາຈົນບໍ່ໄດ້ສະຫຼະເວລາ ສະຫຼະວຽກສະຫຼະງານມາຊ່ວຍເຫຼືອຊຸມເຈົ້າ ໂດຍ ເນາະ ເຮົາກໍບໍ່ໄດ້ຮັ່ງບໍ່ໄດ້ມີອີ່ຫຍັງດອກເນາະ ໂດຍ ແຕ່ວ່າເຮົາອະ ດ້ວຍຄວາມໃຈມັກ ໂດຍ ແລະໃຈຢາກຊ່ວຍ ເປັນຈິດອາສາ ໂດຍ ຈິດອາສາຊ່ວຍເຫຼືອສັງຄົມ ໂດຍ ເນາະ ເຮົາບໍ່ມີຫຍັງເລີຍ ໂດຍ ແຕ່ວ່າເຮົາຄິດວ່າເຮົາເຮັດແລ້ວເຮົາມີຄວາມສຸກ ໂດຍ ທີ່ເຮົາໄດ້ຊ່ວຍເຫຼືອຄົນທຸກຍາກ ໂດຍ ເນາະ ເຮົາກໍທຳໜ້າທີ່ຕົງນັ້ນໄປເນາະ ໂດຍ ໂອເຄເນາະ ໂດຍ ກໍຄືຊິບໍ່ມີຫຍັງຫຼາຍເນາະ ເຮົາກໍຊິມອບໜ້າທີ່ໃຫ້ນາຍບ້ານດູແລຊຸມເຈົ້າຕໍ່ໄປ ໂດຍ ເປັນວຽກເປັນງານຫຍັງ ລຽກໃຊ້ລຽກຫາໄດ້ເລີຍນາຍບ້ານ ໂດຍ ເນາະ ໂດຍ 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 ເອົ້າ ຂອບມົກຂອບໃຈເດີ ທາງຄະນະບ້ານເນາະ ໂດຍ ເຈົ້າ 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 ເນາະ ພີ່ນ້ອງ ໂດຍ ບໍ່ລະກໍຊິໄດ້ຈົບຄລິບກ່ອນເນາະ ກະຊິບໍ່ມີຫຍັງຫຼາຍ ເຮົາກໍຊິໄດ້ຖ່າຍເບິ່ງເລັກໆນ້ອຍໆໃນເຮືອນເພິ່ນເນາະ ກໍຊິໃຫ້ອ້າຍແກ້ວທຳໜ້າທີ່ຂອງລາວຕໍ່ໄປ ກະ ໂດຍ ໃນເມື່ອດິນແລ້ວເຈົ້າກະຂຸດຕາໜ່າງອ້ອມຄືເກົ່າ ໂດຍ ເນາະ ເພາະວ່າຕາໜ່າງມັນມີເບິດແຫຼະ ຫຼັກເສົາຫຍັງເຮົາຊື້ລຽບຮ້ອຍເບິດແລ້ວເນາະ ໂດຍ ເປັນຈັ່ງໃດ ກວ້າງຂວາງເນາະດິນ ໂດຍ ເພິ່ນຖົມໃຫ້ມື້ວານນີ້ກະ ຮູ້ບໍ່ເທົ່າໃດນະ 7 ລ້ານພຸ້ນໃດ ໂດຍ ເນາະ ຖາມວ່າ 7 ລ້ານນີ້ ຖ້າເຮົາຫານີ້ຈັກເດືອນໄດ້? ໂອ້ຍ ເປັນປີ ຂ້ອຍກໍຍອມຮັບແລ້ວ ຂ້ອຍຫາບໍ່ໄດ້ແລ້ວ ນັ້ນແຫຼະ ບໍ່ມີອີ່ຫຼີ ແມ່ນ ເນາະ ໂດຍ ແລ້ວມັນບໍ່ໄດ້ລວມ 7 ລ້ານ ສະເພາະຂຶ້ນເຮືອນເຈົ້າມື້ນີ້ກໍເບິດ 3-4 ລ້ານ ໂດຍ ໃຫ້ຊ່າງກໍ 3 ລ້ານ ໂດຍ ແລ້ວກະອັນນີ້ກໍເບິດ 2 ລ້ານປາຍ ໂດຍ ເນາະ ກໍເປັນເງິນຈາກແມ່ທ່ອນແກ້ວ ໂດຍ ຜູ້ເພິ່ນທີ່ໃຈກວ້າງໃຈຂວາງ ໂດຍ ເນາະ ຜູ້ເພິ່ນທີ່ມີຈິດໃຈເມດຕາ ໂດຍ ກໍຖືວ່າເພິ່ນຄືແບບວ່າເທວະດາຄົນໜຶ່ງ ໂດຍ ເທວະດາເດີນດິນ ໂດຍ ມີກິນເຂົ້າຄືກັບເຮົາ ໂດຍ ບໍ່ໄດ້ລ່ຳບໍ່ໄດ້ລວຍອີ່ຫຍັງ ໂດຍ ແຕ່ເພິ່ນແບບສົງສານເມດຕາເຈົ້າສຸດໆ ໂດຍ ດ້ວຍຄວາມທີ່ບໍ່ມີຫຍັງເລີຍ ໂດຍ ສົ້ງເສື້ອຄາຄີງເນາະ ໂດຍ ບໍ່ມີຫຍັງ ໂດຍ ຜົນສຸດທ້າຍເພິ່ນກໍມອງເຫັນ ໂດຍ ວ່າເຈົ້າເປັນຄົນດີ ໂດຍ ວ່າຖືກຊະຕາກັບເຈົ້າ ໂດຍ ແລະກະ ສາທຸ ເຕັມໃຈຊ່ວຍເຫຼືອເຈົ້າ ໂດຍ ຕ້ອງໄປເຮັດງານພິເສດ ໂດຍ ເລີກງານມາແທນທີ່ຊິໄດ້ເມືອ ໂດຍ ເພິ່ນຕ້ອງໄປເຮັດງານອີກ ໂດຍ ເນາະ ເຮັດມາເພື່ອຢາກຊ່ອຍຊຸມເຈົ້າໂດຍຕົງ ໂດຍ ເນາະ ໃຫ້ຄິດເອົາສ່ຳນັ້ນເນາະ ໂດຍ ຄິດວ່າຄົນອື່ນຍັງບໍ່ມີຄວາມສາມາດຊ່ວຍເຫຼືອຄືເພິ່ນໄດ້ ໂດຍ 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 ເນາະ ໂດຍ ມີແຕ່ວ່າເພິ່ນ ແລະກະແມ່ຕູ້ເນາະ ທີ່ມອງເຫັນ ໂດຍ ທີ່ເພິ່ນຢາກຊ່ວຍເຫຼືອເພື່ອນມະນຸດ ທີ່ເພິ່ນຕັດສິນໃຈ ໂດຍ ແບບເຮັດວຽກເຮັດງານ ໂດຍ ງານໜຶ່ງເພື່ອຊຸມເຈົ້າໂດຍຕົງ ໂດຍ ເພື່ອສັງຄົມ ໂດຍ ເພື່ອຄົນທີ່ທຸກຍາກເນາະ ເພິ່ນກໍບໍ່ເຄີຍບົ່ນວ່າເມື່ອຍ ໂດຍ ເນາະ ບ່າວຫຼ້າກໍໄດ້ຖາມເພິ່ນທຸກໆຄັ້ງເນາະ ເປັນຈັ່ງໃດແມ່ ເມື່ອຍບໍ່? ເພິ່ນບອກວ່າບໍ່ເຄີຍເມື່ອຍ ຖ້າເພິ່ນໄດ້ເຮັດແລ້ວ ຄືວ່າເພື່ອຄົນຄົນໜຶ່ງ ເພິ່ນວ່າ ເພື່ອໃຫ້ມີຊີວິດລອດສູ້ຕໍ່ໄປ ເພິ່ນວ່າ ໂດຍ ເລື່ອງຈິງເດ້ນີ້ ໂດຍ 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 ເນາະ ໂອເຄ ພີ່ນ້ອງເອີຍ ກະໄດ້ມອບໝາຍເນາະ ໂດຍ ເປັນທີ່ຮຽບຮ້ອຍ ນາຍບ້ານເພິ່ນກໍຮັບຮູ້ນຳເນາະ ໂດຍ ຖ້າເກີດບັນຫາໄປເພື່ອພາກໜ້າ ໂດຍ ບ່າວຫຼ້າກໍຊິໄດ້ມາເອົາຄລິບເຫຼົ່ານີ້ເນາະ ໂດຍ ມາຢືນຢັນກັບເຈົ້າວ່າເຈົ້າບໍ່ມີສິດ ເນາະ. ໂດຍ. ສົມມຸດຊື່ໆເນາະ. ໂດຍ ໂດຍ ໂດຍ. ບໍ່ຢາກໃຫ້ເປັນຈັ່ງຫັ້ນເດີ. ໂດຍ. ມີແຕ່ຊຸມເຈົ້າຢູ່ກັນໄປແບບມີຄວາມສຸກ. ໂດຍ. ແບບພັດທະນາໂຕເອງ. ໂດຍ. ເຄື່ອງປູກຂອງຝັງຄືແມ່ຕູ້ເພິ່ນສອນໄວ້ເດີ. ໂດຍ. ເພິ່ນໃຫ້ປູກໝາກພິກ ໝາກຖົ່ວ ໝາກຫຸ່ງ. ໂດຍ. ຖ້າມີຫຼາຍໆ ເຮົາໄດ້ຂາຍ. ໂດຍ. ເພາະວ່າເຈົ້າຢູ່ຄ້າຍໆຄືເມືອງ ອັນນີ້ຄືຕົວເມືອງໜຶ່ງເນາະ. ໂດຍ. ເຈົ້າເຮັດຫຍັງໄດ້ຂາຍເດີ. ໂດຍ. ເອົ້າ ເຮົາກະບອກສອນເຈົ້າໄດ້ສ່ຳນີ້ເນາະ. ໂດຍ. ເຮົາກະບໍ່ແມ່ນວ່າສອນ ຕ້ອງຂໍໂທດຂໍອະໄພ ແນະນຳເນາະ. ຍັງດີແລ້ວ ສາທຸ ເນາະ. ແນະນຳ ໃຫ້ບອກໃຫ້ສອນນັ້ນແຫຼະ. ຖ້າໂຕໃດດີກໍເອົາເດີ ຖ້າໂຕໃດບໍ່ດີກໍບໍ່ຕ້ອງເອົາເຮົາເດີ ເອົາແຕ່ໂຕດີໆເດີ. ທຸກຢ່າງນັ້ນແຫຼະ. ໂດຍ ໂດຍ ໂດຍ. ເອົ້າ ກໍມີ ແຕ່ວ່າພໍ່ບ້ານເຂົາກໍຍິນດີ ເນາະ ຍິນດີເນາະ ນາຍບ້ານເນາະ. ໂດຍ ໂດຍ ໂດຍ. ເອົ້າ ກະບໍ່ມີຫຍັງຫຼາຍເດີ. ໂດຍ. ເຮົາກະໄດ້ທຳໜ້າທີ່ຂອງເຮົາສຳເລັດແລ້ວ. ໂດຍ. ເນາະ ກະການຊ່ວຍເຫຼືອ. ໂດຍ. ມັນກະຊິບັນເທົາເບົາບາງລົງເນາະ. ໂດຍ. ຄືກະເຈົ້າໄດ້ເບິດທຸກສິ່ງທຸກຢ່າງແລ້ວ. ໂດຍ. ກະຜູ້ໃໝ່ກະຍັງມີ. ໂດຍ. ຄົນໃນບ້ານເມືອງເຮົາ ມັນກະຍັງຫຼາຍຄົນຢູ່ເນາະ ເນາະ. ເອົາ ໂອເຄ ກະບໍ່ມີຫຍັງຫຼາຍເນາະ. ກ່ອນອື່ນເບິດກະຊິໄດ້ຂອບພະຄຸນທາງຜູ້ໃຫຍ່ທຸກໆທ່ານອີກຄັ້ງໜຶ່ງເນາະ. ໂດຍ. ເອົາ ວ່າລະກະຂໍໃຫ້ທາງອ້າຍແກ້ວເພິ່ນຂອບບຸນຂອບຄຸນທຸກໆທ່ານ ທີ່ວ່າເຄີຍຊ່ວຍເຫຼືອມາໃນເຂດຂອງເຈົ້າເດີ. ໂດຍ. ບໍ່ວ່າຈະເປັນອອກຊື່ແດ່ເນາະ. ໂດຍ. ບໍ່ໄດ້ອອກຊື່ເນາະ. ໂດຍ. ກະຖືວ່າໄດ້ຊ່ວຍເນາະ. ໂດຍ. ກະຖືວ່າໃຫ້ເຈົ້າຂອບຄຸນເບິດທຸກຄົນທີ່ຊ່ວຍມາໃນນີ້ເນາະ. ໂດຍ. ເອົາ ໂອເຄ ໄດ້ຢູ່ໄດ້ກິນກະເພາະຊຸມເພິ່ນເນາະ. ໂດຍ. ເອົາ ເອົາ ຂໍບອກຂອບໃຈເດີ ທາງແມ່ທອນແກ້ວທີ່ ຊ່ວຍເຫຼືອ ຊ່ວຍເຫຼືອທາງຄອບຄົວອ້າຍແກ້ວ ແມ່ຕູ້ນຳ ທຸກທ່ານທີ່ຜ່ານມາ. ໂດຍ. ທຸກທ່ານ ທາງຊ່ອງບ່າວຫຼ້ານຳເດີ. ແລະກະຫຼາຍຊ່ອງ ຫຼາຍໆຊ່ອງນຳແດ່ ຫຼາຍຊ່ອງນຳແດ່. ໂດຍ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ສຸຂະພາບແຂງແຮງເດີ ແມ່ທອນແກ້ວເດີ ສາທຸ. ໂດຍ ໂດຍ ໂດຍເນາະ ໂດຍ ໂດຍ ໂດຍ. ເອົາ ຂອບຄຸນເດີ ແມ່ທອນແກ້ວ ແລ້ວກະແມ່ຕູ້ ທຸກໆຄົນ ທຸກໆທ່ານ. ໂດຍ. ບໍ່ໄດ້ເອີ່ຍຊື່ ຊິເອີ່ຍຊື່. ໂດຍ. ໃຫ້ຢູ່ດີມີແຮງເດີ ທັງສອງບ່າວຫຼ້າ ບ່າວພອນ ທຸກຄົນ ທີມງານເພິ່ນ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ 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 ໂດຍ. ເອົາ ໂດຍ ໂດຍ ໂອເຄເນາະ ໂອເຄເນາະ. ໂດຍ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ທ້າຍຄລິບບ່າວຫຼ້າກະຊິໄດ້ຂໍອຳລາພາຈາກກ່ອນເດີ. ໂດຍ. ທ້າຍຄລິບນີ້ກະບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີເດີ ສະບາຍດີ. ເອົາ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ.